ດິນແດນທີ່ໜາວເຢັນ, ດິນແດນທີ່ມີພູຜາປ່າໄມ້ສວຍສົດງົດງາມ, ດິນແດນທີ່ມີຮ່ອງຮອຍປະຫວັດສາດ, ທຳມະຊາດ, ການດຳລົງຊີວິດທີ່ລຽບງ່າຍສະບາຍ, ມີສະຖານທີ່ທ່ອງທ່ຽວທີ່ສວຍງາມ ແລະ ເປັນມໍລະດົກໂລກ. ທີ່ນີ້ຄື ແຂວງຊຽງຂວາງ. ຊຽງຂວາງ ເປັນແຂວງໜຶ່ງທີ່ນອນຢູ່ໃນພາກເໜືອຂອງປະເທດລາວ. ເປັນແຂວງທີ່ມີຮ່ອງຮອຍປະຫວັດສາດ, ທຳມະຊາດ ແລະ ວັດທະນະທຳທີ່ຊ່າລືນານມາແຕ່ບູຮານນະການ. ພາຍໃຕ້ການດຳລົງຊີວິດແບບລຽບງ່າຍ, ເປັນກັນເອງຂອງຜູ້ຄົນ, ທ່າມກາງບັນຍາກາດທີ່ໜາວເຢັນ. ປັດຈຸບັນ, ແຂວງຊຽງຂວາງມີປະຊາກອນທັງໝົດປະມານ 278,776 ຄົນ ກັບ 477 ໝູ່ບ້ານ ແລະ ອາຊີບສ່ວນໃຫຍ່ແມ່ນຊາວກະສິກອນປູກຝັງລ້ຽງສັດ. ປັດຈຸບັນ, ຊຽງຂວາງມີການພັດທະນາຫຼາຍໆດ້ານ, ເຊິ່ງມີສະຖານທີ່ອຳນວຍຄວາມສະດວກສະບາຍ ເຊັ່ນ ການເດີນທາງສະດວກສະບາຍ, ບໍ່ວ່າຈະເປັນການຄົມມະນາຄົມທາງບົກ ແລະ ທາງອາກາດ. ມີໂຮງໝໍ, ຮ້ານຄ້າ, ຮ້ານອາຫານ, ໂຮງແຮມ, ຕະຫຼາດ, ໂຮງຮຽນຄົບຖ້ວນ, ເຊິ່ງມັນເຮັດໃຫ້ການໃຊ້ຊີວິດໃນສະຖານທີ່ແຫ່ງນີ້ສະດວກສະບາຍຍິ່ງຂຶ້ນ. ຊຽງຂວາງປະກອບໄປດ້ວຍເຈັດຕົວເມືອງຄື ໜຶ່ງ ເມືອງແປກ, ສອງ ເມືອງພູກູດ, ສາມ ເມືອງຄຳ, ສີ່ ເມືອງໜອງແຮດ, ຫ້າ ເມືອງຜາໄຊ, ຫົກ ເມືອງຄູນ ແລະ ເຈັດ ເມືອງມອກ. ເມືອງແປກ. ເມືອງແປກ ຫຼື ທີ່ເຮົາຮູ້ຈັກກັນດີໃນນາມຕົວເມືອງເອກໂພນສະຫວັນ ເປັນເມືອງທີ່ເປັນຈຸດສູນກາງທີ່ພັດທະນາແບບກ້າວກະໂດດ, ມີຫຼາຍໆສິ່ງອຳນວຍຄວາມສະດວກສະບາຍ ແລະ ຜູ້ຄົນຫຼັ່ງໄຫຼເຂົ້າມາຢູ່ເມືອງນີ້ຢ່າງໜາແໜ້ນ. ໂພນສະຫວັນມີເສັ້ນທາງທີ່ສວຍງາມ, ອາຄານບ້ານຊ່ອງທີ່ທັນສະໄໝ, ເຮັດໃຫ້ຫຼາຍຄົນທີ່ເຂົ້າມາຢ້ຽມຢາມນັ້ນປະທັບໃຈ. ຈຸດຊົມວິວໃຈກາງເມືອງໂພນສະຫວັນທີ່ລືຊື່ນັ້ນຄື ພູຊ້າງ. ພູຊ້າງເປັນສະຖານທີ່ທີ່ໄດ້ຮັບຄວາມນິຍົມ, ເປັນຈອມພູທີ່ຫຼາຍຄົນມາໂພນສະຫວັນແລ້ວ ຈະຕ້ອງຂຶ້ນມາຊົມວິວຕົວເມືອງ. ຕອນແລງໆ ຈະມີຄົນທ້ອງຖິ່ນ ແລະ ແຂກມາຢາມ ແມ່ນຍ່າງຂຶ້ນມາອອກກຳລັງກາຍ ແລະ ຊົມວິວທິວທັດທີ່ງົດງາມໃນຕົວເມືອງ. ຫຍັບອອກຈາກໂພນສະຫວັນປະມານ 7 ກິໂລແມັດ ຈະມີສະຖານທີ່ທ່ອງທ່ຽວທີ່ມີຊື່ສຽງລະດັບໂລກ, ນັ້ນກໍຄື ທົ່ງໄຫຫີນໜຶ່ງ. ທົ່ງໄຫຫີນໜຶ່ງ ເປັນສະຖານທີ່ທ່ອງທ່ຽວທີ່ໂດ່ງດັງ ຫຼື ສາມາດເອີ້ນໄດ້ວ່າເປັນສັນຍະລັກຂອງແຂວງຊຽງຂວາງ. ພາຍໃນທົ່ງໄຫຫີນ, ເຮົາຈະໄດ້ເຫັນໄຫຫີນທີ່ຢັງຢາຍກັນຫຼາຍຮ້ອຍໃບເຕັມທົ່ງກວ້າງ, ບາງໜ່ວຍນ້ອຍ, ບາງໜ່ວຍໃຫຍ່ ສະຫຼັບກັນໄປ. ພາຍໃນຮອບໆ ເຮົາຍັງເຫັນຮ່ອງຮອຍຈາກສົງຄາມ ເຊັ່ນ ຂຸມຄ້ອງ, ຂຸມລະເບີດ. ໄຫຫີນເປັນອາລິຍະທຳທີ່ຫຼົງເຫຼືອມາຈາກຍຸກບູຮານ. ຫຼັກຖານ ແລະ ຈຸດປະສົງໃນການສ້າງຍັງບໍ່ຊັດເຈນ, ຕາມການບອກເລົ່າຂອງຄົນບູຮານທີ່ເຊື່ອວ່າເປັນໄຫເຫຼົ້າຂອງຂຸນເຈືອງ. ແຕ່ການພິສູດຈາກທ່ານນາງ ໂຄລານີ ນັກບູຮານຄະດີຊາວຝຣັ່ງ ແລະ ຫຼາຍໆຄົນທີ່ໄດ້ຄົ້ນຄວ້າມາຫຼາຍຍຸກສະໄໝ ໄດ້ຄົ້ນພົບຫຼັກຖານຈາກຖ້ຳບໍລິເວນໃກ້ຄຽງ ແລະ ພື້ນດິນທີ່ພົບເຫັນຮ່ອງຮອຍຫຼັກຖານຫຼາຍໆອັນສອດຄ່ອງກັນວ່າ ໄຫຫີນເປັນບ່ອນບັນຈຸຊາກສົບຂອງຄົນຕາຍໃນຍຸກນັ້ນ. ເມື່ອຊາກສົບເປື່ອຍກໍຈະນຳກະດູກມາຝັງໄວ້ໃນບໍລິເວນໄຫຫີນ. ນອກຈາກນີ້ຍັງມີຫໍວາງສະແດງສິ່ງເສດເຫຼືອຈາກສົງຄາມ ແລະ ຂໍ້ມູນທ່ອງທ່ຽວທີ່ໃຫ້ເຮົາສາມາດເຂົ້າຊົມໄດ້. ທຸກໆວັນຈະມີນັກທ່ອງທ່ຽວຫຼັ່ງໄຫຼເຂົ້າມາຢ່າງບໍ່ຂາດສາຍ. ຖ້າໃຜມາຊຽງຂວາງແລ້ວ ບໍ່ໄດ້ເຫັນທົ່ງໄຫຫີນ ຖືວ່າພາດ. ໃກ້ໆກັບທົ່ງໄຫຫີນ, ເຮົາຍັງເຫັນພະພຸດທະຮູບອົງໃຫຍ່ຕັ້ງຢ່າງໂດດເດັ່ນ ຫັນໜ້າເຂົ້າຫາຕົວເມືອງ. ເຊິ່ງວັດທີ່ມີພະພຸດທະຮູບອົງໃຫຍ່ທີ່ກ່າວມານັ້ນ ຊື່ວ່າວັດໄຫຫີນ. ວັດໄຫຫີນເປັນອີກວັດທີ່ຈະເປັນສັນຍະລັກຂອງເມືອງໃນອະນາຄົດ ທີ່ມີຈຸດເດັ່ນພະພຸດທະຮູບອົງໃຫຍ່ ທີ່ຊາວຊຽງຂວາງເອີ້ນວ່າພະເຈົ້າອົງຫຼວງປະທານພອນ ທີ່ຕັ້ງຢູ່ຢ່າງສະຫງ່າໂດດເດັ່ນ ແລະ ເຮົາສາມາດແນມເຫັນຈາກໄລຍະໄກໄດ້. ອອກຈາກຕົວເມືອງໂພນສະຫວັນໄປທາງທິດຕາເວັນຕົກສຽງເໜືອປະມານ 15 ກິໂລແມັດ, ເຮົາຈະພົບກັບພູເກັງ. ພູເກັງເປັນພູທີ່ຂຶ້ນຊື່ລືຊາວ່າເປັນບ່ອນຜະລິດໄຫຫີນ, ໂດຍພາຍໃນພູຈະມີຮ່ອງຮອຍຫີນ, ຮ່ອງຮອຍການຕັດ ແລະ ໄຫຫີນທີ່ຄ້າຍກັບໄຫຫີນທີ່ທົ່ງໄຫຫີນໜຶ່ງຢັງຢາຍຢູ່. ພູເກັງເປັນພູທີ່ມີຄວາມສູງຈາກໜ້ານ້ຳທະເລ 1,433 ແມັດ, ເປັນພູໜຶ່ງທີ່ຜູກພັນທາງປະຫວັດສາດ, ໂດຍພູດັ່ງກ່າວເປັນເຂດຍຸດທະສາດໃນການຕໍ່ສູ້ສະໄໝສົງຄາມ. ເຮົາຈະໄດ້ເຫັນຂຸມຫຼົບໄພທີ່ເຈາະພູເກັງໃຫ້ຊອດຫາກັນທັງສອງຟາກ. ຫຍັບຫ່າງອອກຈາກເມືອງແປກປະມານ 20 ປາຍກິໂລແມັດ, ເຮົາຈະມາເຖິງເມືອງພູກູດ. ເມືອງພູກູດເປັນເມືອງໜຶ່ງທີ່ມີປະຫວັດສາດການຕໍ່ສູ້ສະໄໝສົງຄາມຢ່າງໜັກໜ່ວງ. ຈອມພູກູດເປັນສັນຍະລັກຂອງເມືອງ. ປັດຈຸບັນໄດ້ມີການປົວແປງທາງຂຶ້ນໄປ ແລະ ເຮັດຂັ້ນໄດຂຶ້ນໄປເທິງຈອມພູ ເພື່ອເຮັດເປັນບ່ອນທ່ອງທ່ຽວຂອງເມືອງ. ເມື່ອເຮົາຂຶ້ນໄປແລ້ວ ຈະເຫັນບ່ອນຖ່າຍຮູບ ແລະ ວິວອັນສວຍສົດງົດງາມຂອງພູກູດຈອມເຫຼັກ, ພູທີ່ເຕັມໄປດ້ວຍຮ່ອງຮອຍທາງປະຫວັດສາດທີ່ໄດ້ຫຼັບໄຫຼ ແລະ ກັບເຂົ້າສູ່ຄວາມສະຫງົບມາຫຼາຍປີ, ຈົນກາຍມາເປັນບ່ອນທ່ອງທ່ຽວອີກບ່ອນທີ່ໜ້າສົນໃຈ. ຊາວເມືອງພູກູດຍັງຄົງດຳລົງຊີວິດແບບລຽບງ່າຍກັບທຳມະຊາດ, ໃນນ້ຳມີປາ, ໃນນາມີເຂົ້າ, ຍັງຄົງໃຊ້ກັບທີ່ນີ້ໄດ້ເປັນຢ່າງດີ. ພາຍໃນເມືອງຍັງມີໂຮງຮຽນ, ໂຮງໝໍ ແລະ ຕະຫຼາດ ທີ່ເອື້ອເຟື້ອສິ່ງອຳນວຍຄວາມສະດວກໃນການໃຊ້ຊີວິດຂອງຄົນໃນເມືອງແຫ່ງນີ້. ຫຍັບຂຶ້ນຫ່າງໂພນສະຫວັນໄປທາງທິດຕາເວັນອອກປະມານ 50 ກິໂລແມັດ, ຈະພົບກັບອີກເມືອງໜຶ່ງທີ່ອຸດົມສົມບູນເປັນອູ່ເຂົ້າອູ່ນ້ຳລ້ຽງຫຼາຍໆເມືອງ. ເມືອງນີ້ມີຊື່ວ່າ ເມືອງຄຳ. ເມືອງຄຳເປັນອີກເມືອງທີ່ມີທົ່ງນາກວ້າງໃຫຍ່ໄພສານ, ມີສິ່ງອຳນວຍຄວາມສະດວກຫຼາຍຢ່າງ. ຈຸດພິເສດຂອງເມືອງຄຳແມ່ນອາກາດຈະບໍ່ໜາວຫຼາຍຄືເມືອງອື່ນໆ ແລະ ສາມາດປູກພືດໄດ້ຫຼາກຫຼາຍຊະນິດ. ພາຍໃນເມືອງຄຳມີສິ່ງອຳນວຍຄວາມສະດວກໃນການໃຊ້ຊີວິດຂອງປະຊາຊົນ ແລະ ແຂກມາຢ້ຽມຢາມຄົບຖ້ວນ. ອອກມາຈາກຕົວເມືອງຄຳບໍ່ໄກ, ເຮົາຈະໄດ້ເຫັນຖ້ຳປິວ, ຖ້ຳທີ່ປະຫວັດສາດເຮົາຈາລຶກໄວ້. ຖ້ຳປິວຕັ້ງຢູ່ບ້ານບວມລອງ, ເມືອງຄຳ. ພາຍໃນບໍລິເວນຖ້ຳຈະມີຫໍວາງສະແດງສິ່ງເສດເຫຼືອຈາກສົງຄາມ, ໂດຍສະເພາະແມ່ນຄົ້ນພົບພາຍໃນຖ້ຳປິວ ແລະ ຍັງມີຮູບພາບຈຳນວນໜຶ່ງທີ່ວາງສະແດງຢູ່ໃນຫໍດັ່ງກ່າວ. ທາງຂຶ້ນຖ້ຳຈະເປັນຂັ້ນໄດຍ່າງຂຶ້ນໄປຢ່າງສະດວກສະບາຍ. ເຮົາຈະໄດ້ເຫັນບ່ອນນັ່ງພັກ ແລະ ພະພຸດທະຮູບໃນບໍລິເວນທາງຂຶ້ນ. ຍ່າງຂຶ້ນໄປອີກບໍ່ໄກ, ເຮົາຈະເຫັນປາກຖ້ຳ ແລະ ມີບ່ອນກາບໄຫວ້ເຖິງບັນພະບຸລຸດທີ່ເສຍຊີວິດຈາກໂສກນາດຕະກຳ ຈາກການຍິງລູກສອນໄຟເຂົ້າໃນປາກຖ້ຳຂອງສັດຕູ ແລະ ມີຜູ້ຄົນເສຍຊີວິດພາຍໃນຖ້ຳທັງໝົດ 374 ຊີວິດ ໃນມື້ວັນທີ 24 ພະຈິກ ປີ 1968. ດັ່ງນັ້ນ, ໃນວັນທີ 24 ພະຈິກໃນທຸກໆປີ ຈຶ່ງເປັນວັນລະນຶກ ແລະ ໄຫວ້ອາໄລເຖິງດວງວິນຍານເຄາະຮ້າຍທີ່ເສຍຊີວິດໃນສະຖານທີ່ປະຫວັດສາດແຫ່ງນີ້. ອອກຈາກເມືອງຄຳ ມຸ່ງໜ້າໄປທາງທິດຕາເວັນອອກສຽງໃຕ້. ໃນລະຫວ່າງທາງ, ເຮົາຈະໄດ້ພົບກັບວັດອົງແສນ ຫຼື ຫຼາຍຄົນເອີ້ນວ່າວັດບ້ານມຸ່ນ, ເປັນວັດທີ່ມີຊື່ສຽງ ແລະ ສັກສິດທີ່ສຸດອີກວັດໜຶ່ງໃນແຂວງຊຽງຂວາງ. ມີຫຼາຍຄົນມາບະບົນກາບໄຫວ້ເພື່ອຂໍພອນ ນະ ສະຖານທີ່ແຫ່ງນີ້. ອອກຈາກວັດບ້ານມຸ່ນ ມຸ່ງໜ້າໄປທາງທິດຕາເວັນອອກສຽງໃຕ້ອີກບໍ່ໄກ, ເຮົາ ຮົາຈະໄດ້ພົບກັບບໍ່ນ້ຳຮ້ອນທຳມະຊາດບ້ານນ້ຳຮົ່ມ ຫຼື ຫຼາຍຄົນມັກຮູ້ຈັກກັນດີໃນນາມບໍ່ນ້ຳຮ້ອນເມືອງຄຳ, ໂດຍທີ່ມີນ້ຳຮ້ອນປະມານ 40 ອົງສາ ແລະ ມີປ່າໄມ້ຂຽວງາມອ້ອມຮອບໃນບໍລິເວນດັ່ງກ່າວ. ປັດຈຸບັນແມ່ນຖືກສຳປະທານເຮັດຣີສອດ, ມີບ່ອນພັກ, ຮ້ານອາຫານ ແລະ ບ່ອນທ່ອງທ່ຽວ ເໝາະສຳລັບຄົນທີ່ຢາກມາພັກຜ່ອນ. ນັບຈາກຕົວເມືອງຄຳອອກໄປທາງທິດຕາເວັນອອກສຽງໃຕ້ປະມານ 60 ກວ່າກິໂລແມັດ, ເຮົາກໍຈະມາຮອດເມືອງໜອງແຮດ. ເມືອງໜອງແຮດເປັນເມືອງທີ່ມີບັນຍາກາດໜາວເຢັນເກືອບຕະຫຼອດປີ, ເປັນເມືອງຍຸດທະສາດທີ່ມີທາງອອກສູ່ປະເທດ ສສ ຫວຽດນາມ ຜ່ານດ່ານສາກົນນ້ຳກັ່ນ. ໜອງແຮດເປັນເມືອງທີ່ມີຄວາມສະຫງົບ, ສວຍງາມ, ມີອາກາດສົດຊື່ນ, ໜາວເຢັນເກືອບຕະຫຼອດປີ. ພາຍໃນເມືອງຈະມີຈຸດຊົມວິວທີ່ໄດ້ຮັບຄວາມນິຍົມ ແມ່ນອະນຸສາວະລີຖ່ານໄຟດ່າງ ລໍເບຍຢາວ ທີ່ເປັນບ່ອນນັກທ່ອງທ່ຽວພາຍນອກ ແລະ ຄົນທ້ອງຖິ່ນມັກຂຶ້ນມາຊົມວິວຕົວເມືອງ ແລະ ສູບອາກາດບໍລິສຸດ. ນອກຈາກນີ້, ເມືອງໜອງແຮດຍັງມີສິ່ງອຳນວຍຄວາມສະດວກສະບາຍຫຼາຍຢ່າງ ໃນການເອື້ອເຟື້ອແກ່ການໃຊ້ຊີວິດປະຈຳວັນ. ການດຳລົງຊີວິດຂອງຄົນໃນເມືອງເປັນແບບລຽບງ່າຍສະບາຍ, ມີຜູ້ຄົນເລີ່ມຫຼັ່ງໄຫຼເຂົ້າມາເມືອງແຫ່ງນີ້ນັບມື້ນັບຫຼາຍຂຶ້ນ. ນອກຈາກນີ້, ເມືອງໜອງແຮດຍັງມີສະຖານທີ່ທ່ອງທ່ຽວທີ່ລືຊື່, ນັ້ນແມ່ນຕາດຄາ. ຕາດຄາຕັ້ງຢູ່ບ້ານຄັງພະນຽນ, ເມືອງໜອງແຮດ, ອອກຈາກເທດສະບານເມືອງໜອງແຮດປະມານ 22 ກິໂລແມັດ, ຈະມີທາງເຂົ້າໄປປະມານ 5 ກິໂລແມັດ, ເປັນຕາດທີ່ມີຄວາມສວຍສົດງົດງາມອີກຕາດໜຶ່ງທີ່ມີຊື່ສຽງໂດ່ງດັງ, ເຮັດໃຫ້ຫຼາຍຄົນຕ້ອງຢາກໄປ. ເປັນຕາດທີ່ມີຄວາມສູງປະມານ 141 ແມັດ ທີ່ເກີດຈາກທຳມະຊາດ ແລະ ມີປ່າໄມ້ຊີວະນານາພັນທີ່ສົມບູນ. ທຸກໆປີຍັງມີນັກທ່ອງທ່ຽວເຂົ້າມາຢ້ຽມຢາມ ແລະ ຫຼັ່ງໄຫຼໄປທ່ຽວຊົມເປັນປະຈຳ, ເພາະຢາກໄປສຳຜັດບັນຍາກາດຄວາມງາມຂອງຕາດແຫ່ງນີ້. ອີກໜຶ່ງເມືອງທີ່ມີການພັດທະນາ ນັ້ນກໍຄື ເມືອງຜາໄຊ. ເມືອງຜາໄຊຫ່າງອອກຈາກເມືອງແປກ ເທດສະບານເມືອງໂພນສະຫວັນ ໄປທາງທິດຕາເວັນຕົກສຽງໃຕ້ປະມານ 20 ກວ່າກິໂລແມັດ, ເປັນເມືອງໜຶ່ງທີ່ກຳລັງພັດທະນາ ແລະ ມີຜູ້ຄົນອາໄສໃນເມືອງແຫ່ງນີ້ຫຼາຍສົມຄວນ. ເຊິ່ງພາຍໃນເມືອງມີອາຄານບ້ານຊ່ອງທີ່ກຳລັງຂະຫຍາຍ, ມີຕະຫຼາດ, ຫ້ອງການ, ໂຮງຮຽນ, ໂຮງໝໍຄົບຖ້ວນ ທີ່ສາມາດອຳນວຍຄວາມສະດວກສະບາຍໃຫ້ແກ່ຄົນໃນເມືອງ. ອ້ອມໆຕົວເມືອງ, ເຮົາຈະໄດ້ເຫັນທົ່ງນາທີ່ກວ້າງໃຫຍ່ໄພສານ, ສາມາດໃຊ້ເປັນບ່ອນຜະລິດອູ່ເຂົ້າອູ່ນ້ຳໃຫ້ແກ່ເມືອງໄດ້. ຄາດວ່າໃນອະນາຄົດຈະເປັນເມືອງໜຶ່ງທີ່ມີການພັດທະນາຢ່າງວ່ອງໄວ ແລະ ເປັນເມືອງທີ່ມີບົດບາດໂດດເດັ່ນອີກເມືອງໜຶ່ງຂອງແຂວງຊຽງຂວາງ. ຫ່າງອອກຈາກເມືອງໂພນສະຫວັນປະມານ 30 ກິໂລແມັດ ກໍຈະເຈີເມືອງຄູນ, ອີກເມືອງໜຶ່ງທີ່ມີສະຖານທີ່ທ່ອງທ່ຽວທາງວັດທະນະທຳທີ່ມີຊື່ສຽງເຊັ່ນ ວັດເພຍວັດ, ທາດຝຸ່ນ ແລະ ທາດຈອມເພັດ ທີ່ຕັ້ງຢູ່ໃຈກາງເມືອງຢ່າງໂດດເດັ່ນ. ເມືອງຄູນເປັນອີກເມືອງໜຶ່ງທີ່ເປັນອູ່ເຂົ້າອູ່ປາຂອງແຂວງຊຽງຂວາງ. ໃນລະຫວ່າງທາງຈະຮອດເມືອງຄູນ, ເຮົາຍັງໄດ້ພົບກັບບ້ານນາອູ່. ບ້ານນາອູ່ເປັນໝູ່ບ້ານນ້ອຍໆທີ່ຂຶ້ນຊື່ສຽງດ້ານການເຮັດເສັ້ນເຝີ, ເພາະເສັ້ນເຝີຂອງໝູ່ບ້ານນາອູ່ຈະແຊບ, ໜຽວນຸ້ມເປັນພິເສດ. ໂດຍອາຊີບຫຼັກໆຂອງໝູ່ບ້ານແຫ່ງນີ້ແມ່ນການເຮັດເຝີເປັນສ່ວນໃຫຍ່. ເຮົາຈະສັງເກດເຫັນຫຼາຍໆເຮືອນມີເຝີຕາກຢູ່ໜ້າບ້ານຕົວເອງ ແລະ ຜູ້ຄົນທີ່ກາຍມາກໍຈະມັກມາແວ່ຊື້ໄວ້ເປັນຂອງຝາກ. ປັດຈຸບັນເມືອງຄູນເປັນເມືອງທີ່ມີການພັດທະນາຢ່າງວ່ອງໄວ, ເປັນເມືອງທີ່ເປັນປະຕູໃຫ້ແຂວງຊຽງຂວາງ. ເມື່ອເຮົາເດີນທາງມາທາງລົດຜ່ານທາງ 13 ໃຕ້ ກໍຈະເຈີເມືອງຄູນເປັນເມືອງທຳອິດ. ພາຍໃນຕົວເມືອງຈະເຫັນຜູ້ຄົນອາໄສຢ່າງຫຼວງຫຼາຍ ແລະ ມີຫຼາກຫຼາຍອາຊີບ, ມີທົ່ງນາທີ່ກວ້າງໃຫຍ່ ແລະ ມີສິ່ງອຳນວຍຄວາມສະດວກສະບາຍຄົບ. ວັດເພຍວັດຈະມີພະພຸດທະຮູບອົງໃຫຍ່ຕັ້ງສະຫງ່າຢ່າງໂດດເດັ່ນ. ເມື່ອເຮົາຂັບລົດເຂົ້າມາຮອດເມືອງຄູນ ກໍຈະພົບກັບວັດດັ່ງກ່າວທີ່ຍັງຄົງຕັ້ງຢູ່ໃຫ້ລູກໃຫ້ຫຼານໄດ້ເຫັນມາຫຼາຍຮ້ອຍປີ. ເປັນວັດທີ່ຖືກສົງຄາມທຳລາຍຢ່າງໜັກໜ່ວງ ແລະ ເຫຼືອພຽງພະພຸດທະຮູບອົງໃຫຍ່ຕັ້ງຢູ່ ໂດຍທີ່ສິມວັດໄດ້ເສຍຫາຍຈາກສົງຄາມທຳລາຍ. ນອກຈາກນີ້ຍັງມີທາດຝຸ່ນ ແລະ ທາດຈອມເພັດ ເປັນອີກບ່ອນທີ່ນັກທ່ອງທ່ຽວໃຫ້ຄວາມສົນໃຈ. ພາຍໃນບໍລິເວນທາດຈະມີຮ້ານໃຫ້ເຊົ່າຊຸດເຄື່ອງນຸ່ງຊົນເຜົ່າ ໃຫ້ນັກທ່ອງທ່ຽວໄດ້ເຊົ່າ ແລະ ຖ່າຍຮູບໃນບໍລິເວນທາດ. ໂດຍທີ່ທາດຝຸ່ນແມ່ນຖືກສ້າງຕັ້ງຂຶ້ນໃນປີ ຈ.ສ. 742 ໂດຍການນຳເອົາຝຸ່ນກະດູກພະພຸດທະຮູບຈາກປະເທດອິນເດຍມາປະຕິສັງຂອນ ແລະ ສ້າງກວມທາດນ້ອຍເກົ່າທີ່ມີມາແຕ່ປີ ຈ.ສ. 307 ແລະ ຖືກສົງຄາມທຳລາຍຫຼາຍຄັ້ງ ຈົນທາງການໄດ້ປະຕິສັງຂອນຂຶ້ນໃໝ່ຫຼາຍຄັ້ງ ແລະ ຄັ້ງລ່າສຸດແມ່ນປະຕິສັງຂອນໃນປີ 2018. ແລະ ຢູ່ໃກ້ໆກັນຈະມີທາດຈອມເພັດທີ່ສ້າງຂຶ້ນໃນປີ ຄ.ສ. 1422 ເຊິ່ງພາຍໃນທາດໄດ້ບັນຈຸເພັດນິນຈິນດາຂອງຊາວເມືອງພວນໃນອະດີດ ແລະ ມີການບັນຈຸເພັດນິນຈິນດາທີ່ເຫຼື້ອມສະຫວ່າງໄສວທີ່ຈອມທາດ ຈົນຫຼາຍຄົນເອີ້ນວ່າທາດຈອມເພັດ. ປັດຈຸບັນທາດຈອມເພັດໄດ້ຖືກທຳລາຍຈາກສົງຄາມ ເລີຍເຮັດໃຫ້ຍັງເຫຼືອຮ່ອງຮອຍໃຫ້ເຮົາໄດ້ເຫັນດັ່ງປັດຈຸບັນ. ອອກຈາກເມືອງຄູນໄປປະມານ 100 ກິໂລແມັດ ເຮົາຈະໄດ້ພົບກັບເມືອງໝອກ. ເມືອງໝອກເປັນອີກເມືອງທີ່ຢູ່ຫ່າງໄກທ່າມກາງສາຍພູອ້ອມຮອບ ແລະ ຍັງຄົງເປັນເມືອງທີ່ມີຄວາມສົມບູນທາງທຳມະຊາດ. ມີວິວທີ່ສວຍສົດງົດງາມ ແລະ ມີຜູ້ຄົນທີ່ດຳລົງຊີວິດຢ່າງລຽບງ່າຍກັບທຳມະຊາດ, ມີຄວາມງຽບສະຫງົບ, ປາສະຈາກມົນລະພິດ ແລະ ຄວາມວຸ່ນວາຍ. ພາຍໃນເມືອງຍັງຄົງມີສິ່ງອຳນວຍຄວາມສະດວກ, ມີຮ້ານຄ້າ, ຕະຫຼາດ, ບ້ານພັກ, ໂຮງຮຽນ, ໂຮງໝໍ ຄົບຖ້ວນ ແລະ ມີທົ່ງນາອັນສວຍສົດງົດງາມ, ເປັນກຳໄລສາຍຕາໃຫ້ແກ່ຜູ້ມາເຫັນ. ຜູ້ໃດທີ່ມັກບັນຍາກາດທຳມະຊາດແບບນີ້ ຄວນໄປສຳຜັດຈັກຄັ້ງໃຫ້ໄດ້. ທີ່ຜ່ານມານັ້ນແມ່ນທັງໝົດເຈັດຕົວເມືອງທີ່ເຮົາເວົ້າເຖິງ. ປັດຈຸບັນ ແຂວງຊຽງຂວາງຍັງເປັນອີກແຂວງໜຶ່ງທີ່ກຳລັງພັດທະນາຢ່າງກ້າວກະໂດດ. ຊາວເມືອງຊຽງຂວາງຍັງຄົງສ້າງຜົນງານຢ່າງຕໍ່ເນື່ອງໃຫ້ຄົນພາຍນອກໄດ້ເຫັນ. ເຂົ້າໄກ່ນ້ອຍ, ນົກແອ່ນຕຸ້ງ, ໄສ້ອົ່ວ, ປາເຄັມ, ເສັ້ນເຝີ ຍັງຄົງເປັນອາຫານທີ່ເປັນເອກະລັກຂອງຊາວເມືອງ, ຄຽງຄູ່ກັບຊື່ສຽງດ້ານການທ່ອງທ່ຽວທີ່ເປັນມໍລະດົກໂລກ, ຍິ່ງເຮັດໃຫ້ຊາວຕ່າງຊາດໄດ້ຮັບຮູ້ ແລະ ສົນໃຈດິນແດນດັ່ງກ່າວນັບມື້ນັບຫຼາຍຂຶ້ນ. ມົນສະເໜ່ຂອງການດຳລົງຊີວິດຂອງຊາວເມືອງ ປະສົມປະສານກັບອາກາດທີ່ສົດຊື່ນ, ເຮັດໃຫ້ຊຽງຂວາງກາຍເປັນເມືອງທີ່ຜູ້ຄົນໜີຈາກອາກາດຮ້ອນມາເພິ່ງເຢັນຢ່າງແທ້ຈິງ. ແລະ ໃນອະນາຄົດ, ຊຽງຂວາງຈະເປັນອີກເມືອງທີ່ນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດຈະຫຼັ່ງໄຫຼເຂົ້າມາສຳຜັດບັນຍາກາດເມືອງແຫ່ງນີ້ຢ່າງຫຼວງຫຼາຍແນ່ນອນ. ເຊື່ອວ່າແຂວງຊຽງຂວາງຈະເປັນແຂວງໜຶ່ງທີ່ຖືກບັນທຶກເຂົ້າໃນຄວາມຊົງຈຳທີ່ປະທັບໃຈໃຫ້ແກ່ຄົນທີ່ມາຢ້ຽມຢາມຢ່າງບໍ່ມີວັນລືມລົງໄດ້. ປຽບດັ່ງທົ່ງໄຫຫີນທີ່ຍັງຕັ້ງຢູ່ຢ່າງສະຫງ່າໃຫ້ລູກຫຼານເມືອງພວນໄດ້ຊື່ນຊົມກັນຈົນເຖິງທຸກວັນນີ້.